ຮະ? ຕໍ່ໄປກໍເຮົາຈະບໍ່ໄດ້ເຫັນຜູ້ສາວຫາບນ້ຳເຊແລ້ວ. ນີ້ ຫຼັກ 5 ມາຫຼັກ 9 ມາຫຼັກ 7 ຫຼັງເທົ່າ ຫຶ? ຫຼັກ 5 ຫຼັກ 5. ນີ້ບໍ່ໄດ້ເຈົ້າ. ຫຼານສາວເພິ່ນຊິໄປອາບນ້ຳເດ້. ນີ້ແຫຼະຜູ້ສາວທຸກຄົນເອີຍ ຖ້າວ່າລົງ ມາແຕ່ອາບນ້ຳເດ້ນັ້ນ. ໃນຍາມຕອນແລງທຸກຄົນເອີຍ ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກະຈະໄດ້ມີການເດີນທາງໄປທ່ຽວໝູ່ບ້ານຊົນນະບົດແຫ່ງໜຶ່ງນະ. ຕອນນີ້ກະກຳລັງຂີ່ມໍເຕີໄຊເລີຍ. ຕອນນີ້ເວລາໜ້າຈະ 17 ໂມງນັ້ນແຫຼະ ເວລາເກືອບ 17 ໂມງນະ. ຫ່າງຈາກໝູ່ບ້ານນີ້ກະເກືອບເປັນ 2 ກິໂລກັບ 2,800 ແມັດເລີຍ. ຕອນນີ້ບ່າວເຄກຳລັງອອກຈາກໝູ່ບ້ານຈຸດນີ້ແລ້ວນະ ຈະໄດ້ພາທຸກຄົນໄປທ່ຽວຊົມຕອນແລງວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ໃນຊ່ວງນີ້ລະດູນີ້ທຸກຄົນເອີຍ. ຝົນບໍ່ໄດ້ຕົກມາຫຼາຍມື້ແລ້ວນະ. ເອົາ ຖ້າວ່າຝົນບໍ່ໄດ້ຕົກ ເສັ້ນທາງກໍພໍໄດ້ໄປໄດ້ຢູ່, ຖ້າວ່າຝົນຕົກກໍອູ້ຍແລ້ວເລີຍ ສຳລັບເສັ້ນທາງ. ຕ້ອງໄດ້ຜ່ານປ່າຜ່ານດົງໄດ໋ ເພື່ອຊິຮອດທຸກຄົນເອີຍ. ເອົາ ນີ້ເປັນຈຸດທີ່ຍາກທີ່ສຸດເລີຍ ໜ້າຈະແມ່ນຈຸດນີ້ແຫຼະ. ຜ່ານໄປເປັນ 5 ນາທີນະ ຕອນນີ້ກໍໜ້າຈະໃກ້ຊິຮອດໝູ່ບ້ານແລ້ວນະ. ນີ້ລະທຸກຄົນເອີຍ ໃນຊ່ວງນີ້ຝົນບໍ່ໄດ້ຕົກ ບ່າວເຄກໍຈະໄດ້ມີເວລາໄປທ່ຽວໃຫ້ທຸກຄົນໄດ້ເບິ່ງຍາມແລງໆຕອນນີ້ນະ. ບ້ານປ່າແຫ່ງໜຶ່ງທີ່ລຶກລັບ ເປັນບ້ານປ່າທີ່ທຸກຄົນບໍ່ເຄີຍໄປ ມີແຕ່ບ່າວເຄໄປຜູ້ດຽວແຫຼະ ໝູ່ບ້ານເຂົາເຈົ້ານີ້ນະ. ວ່າຊິມີອີ່ຫຍັງແດ່ໃນຍາມຕອນແລງ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ ຜູ້ສາວມີບໍ່ຢູ່ບ້ານນະ. ພາໄປເບິ່ງນຳກັນເລີຍທຸກຄົນເອີຍ. ນີ້ ໜ້າຈະວິດໂນ້ນໆ ຕົວນີ້ໜ້າຈະຮອດໝູ່ບ້ານເລີຍນະ. ເອົາ ນີ້ເດ້ ໜ້າຈະເຂົ້າຮອດແລ້ວເດ້ນີ້ເດ້. ປຶບ ນີ້ໆໆ ອັນນີ້ຄືເຮືອນເຂົາເຈົ້າ ໜ້າຈະແມ່ນເຮືອນເຂົາເຈົ້າໂລດຢູ່ຈຸດນີ້ນະ. ຕອນນີ້ໄດ້ຈອດມໍເຕີໄຊໄວ້ຈຸດນັ້ນແລ້ວທຸກຄົນເອີຍ. ໃນທີ່ສຸດກໍໜ້າຈະເຂົ້າຮອດໝູ່ບ້ານແລ້ວນະ. ເຮົາຈະໄດ້ຍິນສຽງກະໂຫຼງງົວກະໂຫຼງຄວາຍ ແລ້ວກໍຈະໄດ້ຍິນສຽງດັງທີ່ສຸດກໍຄືເຂົາເຈົ້າໄດ້ສີເຂົ້າເດ້. ໂອ້ ເອົາ ມັນໜ້າຈະແມ່ນຜູ້ສາວໄດ໋ນີ້. ໂອ້ ສະບາຍດີ ຕານໂຣນີ້ບໍ່? ຕານໂຣ ຕານໂຣ ສັນຍານຣີງບໍ່? ໂອ້ ຜູ້ສາວຫຼິ້ນໂທລະສັບເດ້ທຸກຄົນເອີຍ. ເບິ່ງໂມງກ່ອນ ຈັກໂມງແລ້ວຕອນນີ້? 17 ໂມງກັບ 36 ນາທີ. ຜົມເພີຍໄດ້ເຊີນຢູ່. ເອົາເລີຍ ເພາະເລີຍ. ໂອ້ ຜູ້ສາວຍັງບໍ່ທັນໄປອາບນ້ຳທຸກຄົນເດີ. ດຽວກະຊິພາທຸກຄົນໄປເບິ່ງເຂົາເຈົ້າວ່າຊິລົງອາບນ້ຳແບບໃດນະ. ສັນຍານເລັ່ງຊິຂີດເລີຍ ບໍ່ເຫື່ອອອກເບິ່ງ. ໂອ້ ຫາເຟສຜູ້ບ່າວອີ່ຫຍັງເລີຍ. ໂອ້ ໂອ້ ແຂ້ວສີແດງນ້ອງຄົນນີ້. ອໍເດ້ ອໍເດ້ ກູຮວມອໍເດ້ ກະເຊົາເດ້ ກຣັກເດ້ ກະເຊົາເດ້. ໂອ້ ຮະ ໂອ້ຍ ສາມີໂຈະຕັນເຮົາເລີ ກະແນງອໍຢູ່. ຜູ້ສາວມານັ່ງຫຼິ້ນໂທລະສັບຢູ່ຈຸດນີ້ ຈຸດນີ້ຄືສັນຍານອິນເຕີເນັດ ຫຼັກ 5 ມາຫຼັກ 9 ມາຫຼັກ 7 ຫຼັງເທົ່າ ຫຼັກ 5 ຫຼັກ 5. ໂອ້ ສັນຍານຫຼັກ 5 ໄດ໋ທຸກຄົນ. ບໍ່ ໂຕ ເບິ່ງນະ ເອິກເຕັມໜ້າເລີຍ ເຫື່ອອອກອີ່ຫຍັງ ຊ້ຳເຮັດວຽກ ຊ້ຳກຸກລໍດອຍ. ທຸກຄົນເອີຍນະ ໂອ້ ທາງພຸ້ນກໍໜ້າຈະຊົນລະວົນກັນ. ອັນນີ້ ນີ້ ອັນນີ້ໜ້າຈະແມ່ນຄອກງົວຄອກຄວາຍເຂົາເຈົ້າເດ້. ແລະງົວໄດ໋ ຢູ່ເຂດນີ້ ໝູ່ບ້ານເຂົາເຈົ້ານີ້ກໍນິຍົມການລ້ຽງສັດລ້ຽງ ກໍຄືໜ້າຈະມີໂຕງົວແຫຼະນະ ນີ້. ໂອ້ ທາງພຸ້ນໜ້າຈະແມ່ນຜູ້ສາວລົງອາບນ້ຳເດ້ຫັ້ນ ຜູ້ ທຸກຄົນເອີຍ ໜ້າຈະແມ່ນລົງອາບຢູ່ພຸ້ນແຫຼະ. ທີ່ທຸກຄົນໄດ້ຍິນສຽງ ມັນໜ້າຈະແມ່ນເຂົາເຈົ້າໄດ້ສີເຂົ້າອີ່ຫຍັງເດ້ ຮະ ເພາະວ່າໝູ່ບ້ານເຂົາເຈົ້າກໍໜ້າຈະມີໂຮງສີເດ້. ໂອ້ ກະໂມປະເລີ ມາເລເລີ ຕິຫຍັງເປີດເລີ ອໍ ໄງ ອໍ ທາງ ນ້ຳກໍຖືວ່າອຸດົມສົມບູນແລ້ວ ໝູ່ບ້ານເຂົາເຈົ້າ ເຮົາຈະບໍ່ໄດ້ເຫັນເຂົາເຈົ້າໄດ້ຫິ້ວນ້ຳຂຶ້ນແຕ່ຝັ່ງເຊແລ້ວຊ່ວງນີ້. ໂອ້ ນີ້ປ້າຍເດ້ນະ ໂຄງການເດ້ທຸກຄົນ ໜ້າຈະແມ່ນໂຄງການຢູ່ໃນ ສປປ ລາວ ອີ່ຫຍັງ ບ້ານລະອໍ ຄຸ້ມລະຫໍນີ້ນະ ໝູ່ບ້ານລະຫໍເດ້. ໂອ້ ກຳລັງແຊັດຫາຜູ້ບ່າວເລີຍ. ເອົາ ເອົາ ກຳລັງແຊັດຫາຜູ້ບ່າວເລີຍ ຜູ້ສາວ. ໂອ້ ນີ້ໜ້າຈະແມ່ນໂຕແພະເດ້ ໄດ້ຫຼາຍຢູ່ທຸກຄົນເອີຍ. ເອົາ ໂຕແພະເຂົາເຈົ້າ ບໍ່ ອັນນີ້ໜ້າຈະແມ່ນຄອກແບ້ ຫຼືວ່າເຮືອນແບ້ນະ ເພາະຮອດຊົ່ວໂມງນີ້ ແບ້ ຫຼືວ່າແພະມັນຈະໜ້າຈະເຂົ້າເອງມັນເລີຍນີ້. ອັນນັ້ນຄືໂຕງົວ ຫຼືວ່າສັດລ້ຽງຂອງໝູ່ບ້ານທຸກຄົນເອີຍ. ອັນນີ້ເຂົາເຈົ້າຂຸດເອົາເດ້ໂຕນີ້. ປາໂຕ ຊ້ຳວ່າລົດເລີຍ ນີ້ ນີ້ໜ້າຈະແມ່ນຄວາຍເຂົາເຈົ້າ ເຂົາເຈົ້າຈະຜູກຈະມັດໄວ້ເຮັດແລງຢູ່ກອງໂຮມຢູ່ນີ້ ນີ້ ຢູ່ຈຸດກໍໄມ້ໄຜ່ ແລ້ວກໍກົກເຟືອງອີ່ຫຍັງໂຕນີ້ ກຳລັງເປັນໝາກເດ້. ກຳລັງເປັນໝາກເລີຍຕອນນີ້. ເອົ້າ ເຢເມຍເດ້. ນີ້ແຫຼະ ສະບາຍແລ້ວຕອນນີ້ນະ ເຂົາເຈົ້າ ອຽນຮະ ຕໍ່ໄປຈະບໍ່ໄດ້ເຫັນຜູ້ສາວຫາບນ້ຳເຊແລ້ວ. ໂອ້ ສະບາຍຮະ ອຽນຂະໜາດເລີຍ. ໂອ້ ຫັ້ນດອກ ຫັ້ນດອກ ຈິງໆເລີຍເນາະ. ອຽນອັນນີ້ ແຕ່ກໍ ຮະ ກ່ອນເຮົາປິດຕະກີ້ແມ່ນ. ນ້ອງໆເພິ່ນວ່າເຂົາປິດໄວ້ກໍມີເດ້ທຸກຄົນ. ມັນມີຊີວິດປິດເປີດແບບນີ້ເລີຍ. ໄວ້ເຕັມຮະ ກະຕົກໂອເຄຮະ ກະຕົກແຍະໆເກ ກະຕົກນາວ. ຕໍ່ໄປກໍເຮົາຈະບໍ່ໄດ້ເຫັນຜູ້ສາວຫາບນ້ຳເຊແລ້ວ ມີແຕ່ຫາບນ້ຳຢູ່ນີ້ແຫຼະ. ມີສະວິດປິດເປີດເອົາທຸກຄົນເອີຍ. ໂອ້ ໂຊກດີນະ ໂຊກດີທີ່ມີນ້ຳໃຊ້ອີ່ຫຍັງ. ດູນທາງຕົນເຫີມ ຢ່າແຫຼະ ຢ່າແຫຼະ ຕົນເຫີມດົງ ເປາະຕະຫຼອດ. ຕາງານ ຕາງານ ຄືບໍ່ຈູ ຈະບານຜູ້ໃຊ້ນີ້. ເປາະຕະຫຼອດ ບໍ່ໄດ້ຍາກແລ້ວ. ນີ້ສອງຄູ່ເລີຍ. ໂອ້ ຈ້າເລີຍ. ທຸກຄົນເອີຍ ໄປ ຜູ້ ເຮືອນນ້ອງເພິ່ນກໍໜ້າຈະແມ່ນຢູ່ເທິງພຸ້ນເລີຍ. ເອົາ ອັນນີ້ໜ້າຈະແມ່ນໜໍ່ໄມ້ເດ້ທຸກຄົນເອີຍນະ ໜ້າຈະແມ່ນໜໍ່ໄມ້ເຂົາເຈົ້າ. ຕອນນີ້ມັນຈະເລີ່ມແຫ້ງແລ້ວ. ແລ້ວເຂົາເຈົ້າເຮັດຮົ້ວອ້ອມໄວ້ແບບນີ້ເດ້. ກຳລັງຍ່າງ ກຳລັງທ່ຽວຕາມໝູ່ບ້ານຕອນນີ້ນະ. ທີ່ທຸກຄົນໄດ້ຍິນສຽງອຶກກະທຶກກໍຄືເຂົາເຈົ້າໄດ້ສີເຂົ້ານີ້ແຫຼະທຸກຄົນເອີຍ. ນີ້ສັດລ້ຽງຂອງເຂົາເຈົ້າ ໜ້າຈະແມ່ນໂຕວົວ ຫຼືວ່າງົວອະໄລນີ້ນະ. ພາກັນນອນນີ້ ນີ້ ອັນນີ້ນະ ເຂົາເຈົ້າຈະເຮັດແຫຼ່ງມັນຢູ່ຕາລ່າງ ນີ້ ຕາລ່າງເລົ້າເຂົ້າເລີຍນະ ຕາລ່າງເລົ້າເຂົ້າເລີຍກໍວ່າໄດ້ ແບບນີ້ເລີຍເດ້. ກຳລັງຍ່າງ ກຳລັງທ່ຽວຕາມໝູ່ບ້ານ. ໄປແຫຼະ ໄປແຫຼະ ໄປອາບນ້ຳບໍ່ ເບື່ອເດີບໍ່? ໂອ້ ງາມຫຼາຍ ນ້ອງເລີ່ມງາມຫຼາຍແລ້ວທຸກຄົນເອີຍນະ. ມັນກະຊິໃຫຍ່ເປັນສາວແລ້ວເດ້. ມາປີກາຍນີ້ກໍນ້ອງເພິ່ນຍັງນ້ອຍ ແຕ່ວ່າມາຕອນນີ້ໃຫຍ່ແລ້ວ. ນີ້ ຍິ່ງໃຫຍ່ຍິ່ງງາມສຳລັບຜູ້ຍິງນະ. ນີ້ ຊ່ວງນີ້ກໍຖືວ່າເຂົາເຈົ້າໄດ້ຕຳເຂົ້າ. ຖ້າວ່າແຕ່ເກົ່ານະ ໃນຊ່ວງຫຼັງໆ ໃນເດືອນກ່ອນ ເຮົາຈະບໍ່ໄດ້ເຫັນໂຮງສີແຫຼະ. ຖ້າວ່າມາຕອນແລງກໍຈະເຈີເຂົາເຈົ້າຕຳເຂົ້າ, ແຕ່ວ່າມາຊ່ວງນີ້ນະ ເຈີເຂົາເຈົ້າສີເຂົ້າແບບນີ້ເລີຍ. ເມຍໄປຫາໃສກິນຕະເບິດເມຍ. ນ້ອງມັນກໍໃສ່ເນີແຫຼະ ກໍໄດ້ດີເມຍເລີຍ. ເມຍໃນຮັບຈັກບໍ່ໃຫ້. trả lời nha. ທີ່ທຸກຄົນໄດ້ຍິນສຽງທີ່ຊົນລະວົນ ຫຼືວ່າອຶກກະທຶກ ມັນໜ້າຈະແມ່ນສຽງລົບກວນຫຼາຍ ກໍຄືເຂົາເຈົ້າສີເຂົ້າເດ້. ບ່າວເຄຂໍຢ້ຳເລີຍ ຊ່ວງນີ້ນະ ຕອນແລງກັບມາແຕ່ວຽກແຕ່ງານລະ ພາກັນສີເຂົ້າສີນ້ຳແບບນີ້ເລີຍ. ບາງຫຼັງຄາກະຍັງບໍ່ທັນໄດ້ມີໂຮງສີ ກໍຕ້ອງໄດ້ຕຳເຂົ້າຄືເກົ່າຫັ້ນແຫຼະທຸກຄົນເອີຍ. ຄືນີ້ແມ່ເຖົ້າເພິ່ນໜ້າຈະຕຳເຂົ້າແບບນີ້ເລີຍ. ເປັນໄລປະ? ປາໂຕ ພະເລເດມາກະຍາວລະ ເຍປະເດເຈີ. ໂອ້ ເອົາ ຫຼານສາວເພິ່ນຊິໄປອາບນ້ຳໄດ໋ ເບິ່ງ ຊິຍ່າງນຳຫຼັງເບິ່ງ. ສຳບາຍຮະ ສຳບາຍມື້ ມື້ ຂະນະຕະກອນນີ້ເບຣະເຊັງກຣູເຮັດດາ. ເອົາ ຄືວ່າໄດ້ເວົ້າກັບຫຼານສາວເພິ່ນທຸກຄົນເອີຍ ວ່າສະບາຍ ຊ່ວງນີ້ມີນ້ຳຢູ່ໃນໝູ່ບ້ານນະ. ຖ້າວ່າຄືແຕ່ເກົ່າກໍຕ້ອງໄດ້ຫາບລົງຄຸຢູ່ເຊພຸ້ນແຫຼະ ພໍຂຶ້ນມາກໍຕ້ອງໄດ້ຕັກຂຶ້ນນຳເຊຫັ້ນແຫຼະທຸກຄົນເອີຍ. ນີ້ສັດລ້ຽງເຂົາເຈົ້າ ພໍຮອດຊົ່ວໂມງນີ້ແລ້ວ ເຂົາເຈົ້າຈະເຂົ້າແຫຼ່ງເຂົ້າຄອກຢ່າງທີ່ເຫັນນີ້ເລີຍ ຊ່ວງນີ້ນະ. ມັນໜ້າຈະແມ່ນ 3 ໂມງ 4 ໂມງຫັ້ນແຫຼະນະ ຕອນນີ້ກະ 18 ໂມງແລ້ວທຸກຄົນເອີຍ. ເອົາ ເຂົາເຈົ້າຈະຜູກໄວ້ຕິດໆກັບຕະລາງເຮືອນແບບນີ້ ນີ້. ບໍ່ຢຽບນ້ຳມື້ກີ້. ເອົາ ທຸກຄົນເອີຍ ເຖິງວ່ານ້ຳທີ່ເຂົາເຈົ້າເຮັດໃຫ້ຄົນທາງໝູ່ບ້ານກະບໍ່ໄດ້ອາບ ມີແຕ່ເອົາໄວ້ກິນເອົາໄວ້ໃຊ້ຢ່າງດຽວນະ ແຕ່ວ່າເຂົາເຈົ້າອາບກະຕ້ອງໄດ້ລົງໄປອາບນ້ຳເຊຄືເກົ່ານະ. ນີ້ໆໆ ນ້ອງຄົນທີ່ສີເຂົ້າມື້ກີ້ນະ ໂອ້ ຕັ້ງກໍພາກັນໄປຊັກເຄື່ອງຊັກຫຍັງເລີຍ. ໄປແຫຼະ ໄປແຫຼະປະ ໄປເດີ. ເອີ ນີ້ແຫຼະຜູ້ສາວທຸກຄົນເອີຍ ຖ້າວ່າລົງອາບນ້ຳກໍຕ້ອງໄດ້ຖືຄຸຖືເຄື່ອງ ຊັກເຄື່ອງໄປພ້ອມພຸ້ນນະ ໜ້າຈະແມ່ນເລີຍນ້ອງເພິ່ນ. ອັນນີ້ມັນໜ້າຈະແມ່ນຫຍ້າທີ່ອອກແບບນີ້ເລີຍເດ້. ໂອ້ ມັນເປັນເດີ່ນເດ້. ຖ້າວ່າເປັນໄປໄດ້ ເຂົາເຈົ້າຈະເອົາພ້າເອົາຫຍັງມາມີດ ພ້າມີດມາຕັດແບບນີ້ ມັນໜ້າຈະສະອາດ. ແຕ່ວ່າຕອນນີ້ນີ້ ໂອ້ ບ້ານປ່າໃນລາວທຸກຄົນເອີຍ ແຕ່ວ່າຜູ້ສາວກໍງາມເດ້. ເຖິງວ່າບ້ານປ່າຜູ້ສາວກໍງາມ ທຸກຄົນເອີຍ. ຢ່າງທີ່ເຫັນນີ້ເລີຍ ຕອນນີ້ຊ່ວງນີ້ນະ ເວລາກໍຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ 18 ໂມງ 00 ບ່າວເຄກໍພາທຸກຄົນໄປທ່ຽວຍາມແລງໆ ເກືອບຊິມືດນັ້ນແຫຼະຕອນນີ້ນະ. ແຕ່ວ່າກໍຈະພະຍາຍາມໄປທ່ຽວຊົມໃຫ້ທຸກຄົນໄດ້ເບິ່ງໄດ້ນະ ວ່າຊ່ວງນີ້ນະ ເຂົາເຈົ້າໄດ້ເຮັດອີ່ຫຍັງແດ່ທຸກຄົນເອີຍ. ເອົາ ຖືວ່າຊ່ວງນີ້ກະມັນຊິເຂົ້າຊ່ວງລະດູຝົນ ແຕ່ວ່າຕອນນີ້ນະ ຝົນບໍ່ໄດ້ຕົກ ກໍເລີຍໄປທ່ຽວໃຫ້ທຸກຄົນໄດ້ເບິ່ງໄດ້ນະ. ຝົນບໍ່ໄດ້ຕົກຊ່ວງນີ້. ສັດລ້ຽງເຂົາເຈົ້າ ບໍ່ວ່າຊິເປັນໂຕແພະໂຕຫຍັງນີ້ ມັນໜ້າຈະແມ່ນນີ້ເລີຍນະ. ນີ້ເຫັນບໍ່ ຊົ່ວໂມງນີ້ນະ ຜູ້ສາວກໍຈະລົງອາບນ້ຳເດ້. ໃຊ່ໂມງເຈີນີ້ ໃຊ່ໂມງເຈີ 5 ໂມງ 5 ໂມງ ເຕີແຊງປຸຍເດີ. ໂອ້ 5 ໂມງ 6 ໂມງ ຜູ້ສາວກໍຈະລົງອາບນ້ຳໄດ້. ທຸກຄົນ ຖືວ່າຜູ້ສາວຢູ່ໃນໝູ່ບ້ານກໍໜ້າຈະຫຼາຍຢ່າງທີ່ເຫັນນີ້ເລີຍ. ຕອນນີ້ບ່າວເຄກຳລັງຊິຍ່າງລົງໄປພຸ້ນແຫຼະນະ, ຊົ່ວໂມງນີ້ເຮົາຈະໄດ້ເຫັນນີ້ແຫຼະ ທຸກຄົນເອີຍນະ. ມັນກໍໜ້າຈະຊົນລະວົນກັນແຫຼະ, ບາງຄົນກໍໜ້າຈະສີເຂົ້າ ສີນ້ຳອີ່ຫຍັງແຫຼະ ເພື່ອຊິຊ່ວຍວຽກພໍ່ແມ່ໄດ້ນະ. ບາງຄົນກໍບໍ່ໄດ້ໄປທຸກຄົນເອີຍ, ບາງຄົນກໍ ບາງຫຼັງຄາກໍຍັງບໍ່ທັນໄດ້ມີໂຮງສີ ກໍຕ້ອງໄດ້ຕຳເອົາຄືເກົ່າ, ຕຳໄປເທື່ອລະເລັກເທື່ອລະນ້ອຍຫັ້ນແຫຼະ ເພື່ອຊິແລກ. ທາງໜ້ານີ້ໜ້າຈະແມ່ນກອງຟືນເລີຍ ເອົາໄວ້ເຮັດໜໍ່ໄມ້ນະ. ໃນຊ່ວງນີ້ກໍຄືຊ່ວງລະດູໜໍ່ໄມ້ອອກ ກໍຕ້ອງໄດ້ເຮັດໜໍ່ໄມ້. ຟືນກໍເປັນຟືນຂອງແທ້ເດ້ ກົກຂີ້ເຫຼັກເດ້. ຕອນນີ້ບ່າວເຄກະຊິຍ່າງລົງເຊນະ. ນີ້ແຫຼະທຸກຄົນເອີຍ, ຖ້າວ່າຊ່ວງໝູ່ບ້ານເຂົາເຈົ້າບໍ່ໄດ້ມີນ້ຳປະປອກປະປາຢູ່ໃນໝູ່ບ້ານ ກໍຕ້ອງໄດ້ເອົານ້ຳເຊນີ້ແຫຼະ. ເວລາໄປລົງອາບນ້ຳ ຜູ້ສາວລົງໄປອາບນ້ຳ ກໍຕ້ອງໄດ້ຖືຄຸ ຖືຫຍັງແຫຼະ ເພື່ອຂຶ້ນມາກໍຕ້ອງໄດ້ຫາບຂຶ້ນ. ແຕ່ວ່າຕອນນີ້ບໍ່ຄ່ອຍໄດ້ເຫັນແລ້ວນະ. ຜູ້ສາວນະ ຜູ້ສາວນະຈະອາບສວນຜູ້ສາວ. ຄັກເດ້ ເຂົາເຈົ້າອາບແບບນີ້ນະ, ຈະແບ່ງສວນກັນອາບເລີຍນີ້. ປາໂຕ ນ້ຳໂຄດແຫ້ງເລີຍຊ່ວງນີ້ນະ. ນ້ຳແຫ້ງຫຼາຍເລີຍ ຜູ້ ຜູ້ສາວລະເຂົາເຈົ້າຈະອາບບ່ອນດຽວກັນ ຫຼືວ່າອາບພ້ອມກັນແບບນັ້ນເລີຍ ສຳລັບຜູ້ສາວ. ອາບກໍເຂົາເຈົ້າຍັງອາບແບບນ້ຳອັນນີ້ແຫຼະ ອາບນ້ຳເຊນີ້ແຫຼະ. ນ້ຳກໍໜ້າຈະສີແດງໆ ສີເຂັ້ມໆ ແບບນີ້ເລີຍ, ແຕ່ວ່າເຂົາເຈົ້າກໍອາໄສຢູ່ອາໄສນ້ຳຕົວນີ້ແຫຼະ ທຸກຄົນເອີຍນະ. ຕອນນີ້ກໍຕອນແລງ ທຸກຄົນເອີຍ ກໍພາກັນຍ່າງຂຶ້ນແບບນີ້ເລີຍ. ເອົາ ໂອ້ ມັນໜ້າຈະຄ່ຳຈະມືດ. ໂອເຄ ກໍໄດ້ທ່ຽວໃຫ້ທຸກຄົນໄດ້ເບິ່ງນະ. ນີ້ແຫຼະຊ່ວງນີ້, ແຕ່ວ່າໜໍ່ໄມ້ນະ ເຂົາເຈົ້ານິຍົມກັນເຮັດໜໍ່ໄມ້ຊ່ວງນີ້ ທຸກຄົນ. ໄປແຫຼະ ໄປແຫຼະ ເປົາໄປແຫຼະ ຂະມືລະໂລຍ ປະຣາ ປະຣາບໍ່? ປົກກະຕິໄດ໋ ເພາະວ່າບໍ່ໄດ້ມີສັນຍົງສັນຍານອິນເຕີເນັດ. ນຸ່ງເສື້ອ ນຸ່ງຊົງ ນຸ່ງເສື້ອ ກໍພາກັນໄປຫຼິ້ນບ່ອນມີສັນຍານອິນເຕີເນັດນັ້ນແຫຼະ, ພາກັນໄປຢູ່ຈຸດນັ້ນແຫຼະ. ມາແຕ່ອາບນ້ຳເດ້ນັ້ນ. ຄອກແບ້ໜ້າຈະເປັນສັດລ້ຽງຂອງເຂົາເຈົ້າ. ຊົ່ວໂມງນີ້ມັນໜ້າຈະເຂົ້າແລ້ງເຂົ້າຄອກ. ອັນນີ້ໜ້າຈະແມ່ນມັນຈະເຂົ້າອັດຕະໂນມັດເອງອັນນະ ໂດຍທີ່ເຈົ້າຂອງບໍ່ຕ້ອງໄປໄລ່ໄປຫຍັງໄດ໋ນີ້. ມັນໜ້າຈະຈື່ໄດ້. ເຈົ້າຂອງເພິ່ນໜ້າຈະຈື່ແຕ່ອັດຢ່າງດຽວ, ໄປອັດປະຕູຫັ້ນແຫຼະທຸກຄົນນະ. ພໍຮອດໂມງເຈົ້າຂອງໄປອັດປະຕູແລ້ວເລີຍ. ໂອ້ ໂອ້ ມາໄດ້ເພື່ອເດີ 8 ໂມງສະເດົາ. ອັນນີ້ກໍໜ້າຈະແມ່ນຮ້ານຄ້າຄືກັນ ຂາຍເຄື່ອງອີ່ຫຍັງເດີ. ໂອ້ ຈະເລີຍ. ມາຢູ່ອີກຈຸດນີ້ທຸກຄົນເອີຍ ເວລາໜ້າຈະ 18 ໂມງເກືອບເຄິ່ງແລ້ວ ແຕ່ວ່າມັນກໍໜ້າຈະມືດໆນະ ວິດີໂອກໍອາດຈະບໍ່ຊັດບໍ່ແຈ້ງປານໃດ ກໍຕ້ອງຂໍໂທດຂໍອະໄພທຸກຄົນເດີ. ຜູ້ ເຂົາເຈົ້າໄດ້ແກງເອົາບັກຕອງເດ້ ບໍ່ເນາະ. ໂອ້ຍ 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 ໂອ້. ແກງເລີຍ ລອກວາຍໄດ້ ກວາຍໄດ້. ໂອ້ຍ ໂອ້ຍ ໂອ້ຍ. ຍ່າງໄປຍ່າງມາໄດ້ພໍ້ຜູ້ສາວ ໄປແຫຼະ ໄປແຫຼະ ເປົາໄປແຫຼະເດ້ ໜ້າປ້ອມຕາມວ່າກີ້. ໂອ້ ສອງຄົນ ຜູ້ສາວງາມສອງຄົນ ບໍ່ເອົາເງຍເປາະຕະກີ້ ວົງກໍຫຸຍ ເຈົ້າກີ້ ທົບໂລດ ບໍ່ ເງຍຮູບເບີມ ກະນຳໆ ຍັງຕ້ອງກໍຫຸຍບໍ່. ໂອ້ 18 ໂມງກັບ 30 ນາທີເລີຍ. ອັນນັ້ນຄືຜູ້ສາວນ້ອຍໄປປິດເອົາໝາກຕອງນະ ເພາະວ່າຊິກິນໝ້ຽງອີ່ຫຍັງນີ້. ໂອ້. ທຸກຄົນເອີຍ ເອ ຕອນນີ້ບ່າວເຄກໍໄດ້ເບິ່ງນະ ເວລາກໍເກືອບ 17 ໂມງເລີຍ ເຮົາຕ້ອງໄດ້ເປີດໄຟລົດເພື່ອຊິເມືອບ້ານໄດ້ນະ. ຢ່າງທີ່ເຫັນນີ້ເລີຍ ການໄປທ່ຽວກະນີ້ແຫຼະ ມາຮອດນີ້ກໍ 17 ໂມງພໍດີເລີຍເດ້ທຸກຄົນເອີຍ. ຢ່າງທີ່ທຸກຄົນໄດ້ເຫັນເລີຍນະ ເຂົາເຈົ້າກະຫຼັກໆກໍຄືຊົນລະວົນກັນເຮັດວຽກເຮືອນວຽກຊານນັ້ນແຫຼະ ກໍຄືຕັກນ້ຳຕຳເຂົ້າ. ແຕ່ວ່າຊ່ວງນີ້ນະ ເຂົາເຈົ້າບໍ່ຄ່ອຍໄດ້ຕຳເຂົ້າແລ້ວ ມີແຕ່ຕັກນ້ຳຢ່າງດຽວ. ເຮົາຈະເຫັນຜູ້ສາວຕັກນ້ຳເມື່ອກີ້ ແລະກະອີກຢ່າງກໍເຂົາເຈົ້າໄດ້ສີເຂົ້າສ່ວນຫຼາຍນະ ເຂົາເຈົ້າສີເຂົ້າຕ້ອງອາໄສຈັກເຮືອນັ້ນແຫຼະ ເຂົາເຈົ້າຈະແຕ່ງເອົາເດ້ ເປັນໂຮງສີແຕ່ງເລີຍກໍວ່າໄດ້. ເອົາ ຕອນນີ້ກໍໜ້າຈະຄ່ຳຈະມືດແລ້ວ ພາທຸກຄົນໄປທ່ຽວທຸກຄົນເອີຍ. ນີ້ແຫຼະການເດີນທາງນະ ໄລຍະທາງກໍ 2 ກິໂລ ກະເຮົາໄດ້ຂີ່ມໍເຕີໄຊໄປແປັບໜຶ່ງກໍໜ້າຈະຮອດເລີຍ. ໄດ້ທຸກຄົນເອີຍ ເພື່ອຊິຮອດໝູ່ບ້ານກໍໜ້າຈະຄ່ຳຈະມືດແບບນີ້ເລີຍ.